ເປັນໃດບັດນີ້ ງາມບໍ່ເຮືອນລາວ? ງາມເລີຍ. ງາມບໍ່? ຍັງບໍ່ທັນແລ້ວ ແຕ່ວ່າງາມ. ຍັງບໍ່ທັນແລ້ວ ຄືຮູ້ວ່າເຮືອນງາມແລ້ວບັດນີ້? ເອົ້າ ເພິ່ນກໍເປັນຊ່າງຢູ່ເດ້. ພໍ່ຕາເປັນຊ່າງເນາະ. ຖາມພໍ່ຕາດູ ບໍ່ມີຊ່າງບໍ່? ເອົ້າ ເພິ່ນກໍເປັນຊ່າງລະດັບໜຶ່ງແລ້ວເດ້. ພໍ່ຕານີ້ເປັນຊ່າງລະດັບໜຶ່ງເນາະ. ແມ່ນ. ລາວເຮັດເອງເນາະ. ນີ້ລາວເຮັດເອງພີ່ນ້ອງເນາະ. ສາວຕີ ມາແຕ່ໃສ? ມາຕັກນ້ຳກິນ. ມາແຕ່ຕັກນ້ຳກິນເນາະທຸກຄົນ. ນີ້ເນາະ ນີ້ນ້ຳກິນ ເພາະວ່າໝ່ອງຕັກນ້ຳກິນແມ່ນຢູ່ພຸ້ນເນາະ. ແມ່ນ. ຢູ່ໃນໝູ່ບ້ານນີ້ລະເນາະ. ນ້ຳນີ້ຕ້ອງຟ້າວໄປຕັກເນາະ ຖ້າມາຕອນແລງໆກໍບໍ່ມີນ້ຳກິນເນາະ. ແມ່ນ. ເຂົາຍາດກັນຕັກ. ຍາດເຂົາອາບນ້ຳເດ້. ອໍ ມື້ນີ້ເຈົ້າກໍເລີຍມາແວ່ເບິ່ງເຮືອນສາວຕານຳບ່າວໄທບ້ານນອກ ເອີຍ ເຮືອນພໍ່ຕາ ເຮືອນພໍ່ຕາ ກັບບ່າວໄທບ້ານນອກເນາະ. ແມ່ນ. ອໍ ເປັນໃດ ເຈົ້າໄດ້ເຮືອນແລ້ວບໍ່? ຍັງ ຍັງບໍ່ໄດ້. ເຈົ້າໄດ້ມື້ໃດຊິຕັ້ງເຮືອນນະ? ໂອ້ ພຸ້ນແຫຼະ ຊັ້ນນະ. ປີຫຍັງ? ບໍ່ຮູ້. ປີໜ້າກໍຍັງບໍ່ໄດ້ເດ້ເນາະ. ບໍ່ໄດ້. ຖ້າບໍ່ຖືກເລກເນາະ. ແມ່ນ ບໍ່ໄດ້ເງິນເທື່ອ. ນີ້ເນາະ ອ້າວ ສາວຕີກະມາຍິນດີນຳ ມາເບິ່ງເຮືອນພໍ່ຕາເນາະ. ແມ່ນ ດີໃຈນຳລາວ. ດີໃຈນຳລາວເນາະ. ແມ່ນ ລາວປານຖືກເລກ 400 ລ້ານເນາະ. ໂອ້ ກວ່າແຫຼະ. ກວ່າອີກເນາະ. ແມ່ນ. ໂອ້ ເງິນ 400 ລ້ານຊຸມື້ນີ້ເຮັດເຮືອນຢ້ານບໍ່ພໍຊ້ຳເນາະ. ບໍ່ພໍແຫຼະ. ບໍ່ພໍຊ້ຳພີ່ນ້ອງ ສາວຕີເວົ້າເນາະ. ນີ້ ສາວຕີກໍມີເງິນຢູ່ໃນທະນາຄານປະມານ 2 ຕື້ເນາະ 3 ຕື້ນີ້ແຫຼະ ແຕ່ວ່າລາວຍັງບໍ່ເຮັດເຮືອນເນາະ. ແມ່ນ ຢາກຢູ່ເຮືອນເກົ່າໆຊື່ໆ. ລາວມັກເຮືອນແບບໄມ້ແປ້ນໄມ້ເຮຍເກົ່າໆຈັ່ງຊັ້ນແຫຼະ ບໍ່ມັກເຮືອນໃຫຍ່ເນາະ. ຈັກໜ້ອຍກໍຊິນອນໃນຕາລາງແຫຼະ. ເຜີໆລາວຊິຂຸດນອນໃນຂີ້ດິນ. ອັນມື້ຮອດ ອັນມື້ທີ່ເພິ່ນຕັ້ງເຮືອນແລ້ວ ເຮົາຈະໄປຊື້ກະຕິກນ້ຳແຂງໃຫ້ເພິ່ນເນາະ ໃຫ້ເພິ່ນໄດ້ໃສ່ນ້ຳແຂງ ເພາະວ່າອາກາດຮ້ອນນີ້ຕ້ອງກິນນ້ຳແຂງນ້ຳເຢັນນັ້ນແຫຼະພີ່ນ້ອງ. ຖ້າບໍ່ມີນ້ຳກ້ອນນີ້ກໍບໍ່ໄຫວແລ້ວພໍ່ຕາເນາະ. ວ່າແຕ່ມື້ປຸກເຮືອນນະ ພໍ່ຕາເອີ້ນພີ່ນ້ອງເນາະ ມາປຸກຊ່ວຍເນາະ. ໂດຍ ເອີ້ນພີ່ນ້ອງຫັ້ນແຫຼະ. ພີ່ນ້ອງໃນບ້ານນີ້ເຂົ້າມາຊ່ອຍຢູ່ເນາະ ຕັ້ງເຮືອນເນາະ. ຊ່ອຍ ເຂົ້າຊ່ອຍ ຊ່ອຍຕັ້ງຊ່ອຍມຸງໃຫ້ເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ບັນຍາກາດຍາມແລງເນາະ ພີ່ນ້ອງເນາະ ມາພໍ້ກັບບ່າວໄທບ້ານນອກຄືເກົ່າພີ່ນ້ອງເນາະ. ຕອນນີ້ບ່າວໄທບ້ານນອກພາພີ່ນ້ອງ FC ທຸກທ່ານທຸກຄົນເນາະ ທີ່ຮັບຊົມ ພາໄປເບິ່ງອັນເຮືອນຊານຄອບຄົວພໍ່ຕາຄືເກົ່າເນາະ ທີ່ອັນຜູ້ໃຫຍ່ເພິ່ນຊ່ອຍເບິ່ງແຍງເຮັດເຮືອນນັ້ນລະພີ່ນ້ອງເນາະ. ບ່າວໄທບ້ານນອກກະໄປຊອກຫາຊື້ຕີນເສົາເນາະ ສອງມື້ສາມມື້ພີ່ນ້ອງເນາະ ຈຶ່ງໄດ້ເນາະ. ໂອ້ຍ ຕີນເສົາຫາໃສກະເບິດເນາະຊ່ວງນີ້ ເພາະວ່າໃກ້ຊິຮອດບຸນສົງການເນາະ ກະເລີຍຫາຍາກຈັກໜ້ອຍເນາະ ບໍ່ມີຄົນເຮັດພີ່ນ້ອງເນາະ. ຕອນນີ້ກະໄດ້ຊື້ມາແລ້ວເນາະ ຊື້ມາຈາກເມືອງເຊໂປນພຸ້ນລະພີ່ນ້ອງເນາະ ຂີ່ລົດໄປເມືອງເຊໂປນໄປຊື້ເນາະ. ຕອນນີ້ກະບັນຍາກາດຍາມແລງເນາະ ຊ່ວງນີ້ກະບໍ່ຄ່ອຍໄດ້ອັດຄລິບຫຼາຍປານໃດເນາະພີ່ນ້ອງເນາະ ເພາະວ່າອາກາດຮ້ອນເນາະ. ໂອ້ຍ ພີ່ນ້ອງເອີຍເນາະ ຖ້າຊິເຮັດຄລິບເພື່ອຊິໄດ້ຄລິບໜຶ່ງນີ້ ປາດ ພີ່ນ້ອງ ຍາກເນາະ ມັນຮ້ອນນີ້ແຫຼະພີ່ນ້ອງເນາະ ບໍ່ໄຫວເນາະ ຊຸມື້ນີ້ອາກາດຮ້ອນຄັກເນາະ ລະດູນີ້. ໂອ້ ນອນລ້າໆຢູ່ເຮືອນກໍບໍ່ໄດ້ເນາະ. ມື້ນີ້ກະບ່າວໄທບ້ານນອກໄປຕົ້ນນ້ຳເຊເບິດມື້ເນາະພີ່ນ້ອງເນາະ. ໄປທຸກຄົນ ຈະພາພີ່ນ້ອງທຸກຄົນອັນມາເບິ່ງພໍ່ຕາເພິ່ນກຳລັງຂຸດເສົາເນາະ ຂຸດ ເພິ່ນຊິຕັ້ງຕີນເສົານັ້ນລະທຸກຄົນເນາະ. ນີ້ ເພິ່ນຂຸດເອົາເອງເນາະ ເພາະວ່າບໍ່ໄດ້ຈ້າງຊ່າງເນາະ ເພິ່ນເຮັດເອົາເອງພີ່ນ້ອງເນາະ. ຖ້າຈ້າງຊ່າງກະຜູ້ໃຫຍ່ເພິ່ນກະບໍ່ມີເງິນຈ້າງຫຍັງປະມານນີ້ເນາະ ເພິ່ນແຄ່ຊ່ອຍອອກໄມ້ ອອກຕີນເສົາ ອອກອີ່ຫຍັງຕ່າງໆເນາະ. ສຳລັບໂຕໃດທີ່ບໍ່ຄົບກະເພິ່ນອອກໃຫ້ເນາະ. ໂອ້ ສະບາຍດີຄາເຕີ ພໍ່ຕາ ເນາະ ສະບາຍດີ. ໂອ້ ມື້ນີ້ຂຸດໄດ້ຈັກເສົາແລ້ວພໍ່ຕາ? ສີ່ເສົາແລ້ວ ສີ່ເສົາແລ້ວເນາະ. ໂອ້ ຂຸດຕັ້ງແຕ່ຈັກໂມງຂຸດນີ້? ປະມານ 3 ໂມງແລ້ວ ປະມານ 3 ໂມງ. ໂອ້ ສູ້ຂະໜາດເນາະ. ແມ່ຕາໄປໃສບັດນີ້? ໄປຂົນມັນນັ້ນແຫຼະ ໄປຂົນມັນ. ໂອ້ ເມຍລາວໄປຂຸດມັນມາຂາຍເນາະ ສ່ວນລາວນະຂຸດຂຸມເສົາເຮືອນເນາະ. ໃນມື້ອື່ນນະວ່າງນະ ເມຍລາວຊິອັນຂຸດຊ່ອຍເນາະ. ນີ້ພີ່ນ້ອງ ສະເພາະມື້ນີ້ເນາະ ເພິ່ນຂຸດໄວ້ມາສີ່ເສົາແລ້ວເນາະພີ່ນ້ອງເນາະ. ເຫັນບໍ່? ໜຶ່ງ ສອງ ສາມ ສີ່ເນາະ. ໂອ້ ອາກາດຮ້ອນນີ້ພີ່ນ້ອງ ມາຂຸດເສົາເຮືອນເນາະ ບໍ່ຢາກຊິເວົ້າເນາະ ຄວາມຮູ້ສຶກ. ໂອ້ ວັນຈັນນີ້ແຫຼະ. ພໍ່ຕາຊິຕັ້ງມື້ໃດ? ວັນຈັນນີ້ແຫຼະ. ວັນຈັນນີ້ບໍ່? ໂດຍ. ອໍ ວັນຈັນນີ້ຖືວ່າຊິປຸກເລີຍເນາະ? ໂດຍ ປຸກເລີຍ ປຸກເລີຍ. ວັນຈັນນີ້ເພິ່ນຊິປຸກເຮືອນນະພີ່ນ້ອງ ເພິ່ນຕ້ອງເລັ່ງອັນຂຸດເສົາເນາະມື້ນີ້. ແລ້ວກະມື້ອື່ນມື້ຮື ມື້ອື່ນມື້ຮືແລ້ວບໍ່ຂຸດເສົານີ້ພໍ່ຕາ? ແລ້ວ ແລ້ວໃນມື້ອື່ນມື້ຮືເນາະ. ວັນຈັນແມ່ນກຽມເຮົາຈະຜູກເຮືອນເລີຍເນາະ. ໂດຍ. ລາວບໍ່ໃສ່ເສື້ອເດ້ພີ່ນ້ອງ ລາວວ່າຮ້ອນຫຼາຍເນາະ ກໍເລີຍແກ້ເສື້ອ. ຮ້ອນຫຼາຍ ອຶດອັດຂະໜາດພີ່ນ້ອງເອີຍ ອາກາດຮ້ອນແບບນີ້ເນາະ. ໃຫ້ທຸກຄົນຕ້ອງລະວັງແດ່ເດີພີ່ນ້ອງເນາະ ກິນນ້ຳຫຼາຍໆເນາະພໍ່ຕາ. ເຮັດວຽກກິນນ້ຳຫຼາຍໆເດ້ ຈັກໜ້ອຍຊັອກ ມີຄົນຊັອກຢູ່ເດ້ ເບິ່ງໃນຂ່າວກໍໄດ້ເນາະພີ່ນ້ອງ. ອາກາດຮ້ອນຄັກຊ່ວງນີ້ເນາະ ເພາະວ່າຊິຮອດບຸນສົງການເນາະ ບຸນຫົດນ້ຳ ບຸນປີໃໝ່ລາວພີ່ນ້ອງເນາະ. ໂຕນີ້ເນາະ ລາວຂຸດກໍຖືວ່າໄວເຕີບເນາະ ພໍ່ຕາຂຸດເນາະພີ່ນ້ອງ ໄວເຕີບ ໄວເຕີບຢູ່ ເພາະວ່າລາວຊິກຽມຕັ້ງມື້ວັນຈັນ. ເອົາ ສູ້ໆ ສູ້ໆ ພໍ່ຕາ ຊິໄດ້ເຮືອນໃໝ່ແລ້ວເນາະ. ຊິໄດ້ເຮືອນໃໝ່ແລ້ວ ບ່າວໄທບ້ານນອກຍັງບໍ່ໄດ້ເນາະທຸກຄົນ ພໍ່ຕາໄດ້ກ່ອນເນາະ. ພີ່ນ້ອງ ນັ້ນແຫຼະ ຈັ່ງໃດກໍຝາກເປັນກຳລັງໃຈໃຫ້ພໍ່ຕາແດ່ເນາະພີ່ນ້ອງເນາະ. ນີ້ຜູ້ໃຫຍ່ກໍຊ່ວຍເຫຼືອເພິ່ນເນາະ. ໂອ້ ບ່າວໄທບ້ານນອກກໍດີໃຈນຳເພິ່ນຫຼາຍພີ່ນ້ອງເນາະ. ນີ້ເພື່ອຊິໄດ້ ຄືເງິນຊຸມື້ນີ້ເນາະພີ່ນ້ອງເນາະ ບໍ່ແມ່ນຕັ້ງຢາກເວົ້າເນາະ ຊຸມື້ນີ້ ໃນທີ່ອັນເສດຖະກິດຊ່ວງນີ້ເນາະ ເຮັດວຽກເຮັດງານຊ່ວງນີ້ເນາະ ຖ້າຊິໄດ້ເຮືອນຫຼັງໜຶ່ງນີ້ບໍ່ແມ່ນງ່າຍໆເດ້ພີ່ນ້ອງເອີຍເນາະ. ຫາໝົດປີກໍບໍ່ໄດ້ເນາະ ຫາ 2-3 ປີກໍຍັງບໍ່ໄດ້ເນາະ ເຮືອນຫຼັງໜຶ່ງເນາະ. ສຳລັບໄປຮັບຈ້າງຢູ່ໃນເຂດຊົນນະບົດບ້ານຂອງບ່າວໄທບ້ານນອກເນາະພີ່ນ້ອງເນາະ ເພື່ອຊິໄດ້ເຮືອນຫຼັງໜຶ່ງຈັ່ງຊີ້ນີ້ ບໍ່ແມ່ນເລື່ອງງ່າຍເລີຍທຸກຄົນເນາະ ຫາຍາກທີ່ສຸດເນາະ. ເພາະວ່າເສດຖະກິດຊຸມື້ນີ້ບໍ່ຢາກໃຫ້ເວົ້າເນາະ ເພາະວ່າເກີດສົງຄາມອາເມລິກາກັບອີຣານເນາະ ເຮັດໃຫ້ຜົນກະທົບຫຼາຍໆປະເທດເນາະພີ່ນ້ອງ. ນ້ຳມັນເຄື່ອງຂອງອີ່ຫຍັງກໍແພງໝົດເນາະຊຸມື້ນີ້ ໄປໃສກໍຍາກ ໄປໃສມາໃສກໍຍາກເນາະທຸກຄົນເນາະ ຊຸມື້ນີ້ເນາະ. ອອກໄປຕະຫຼາດຄາວດຽວກໍໝົດນ້ຳມັນ 40-50 ພັນພຸ້ນລະເນາະ ລິດໜຶ່ງ 51-52 ພັນເນາະ. ໂອ້ຍ ເພື່ອຊິໄດ້ໃສ່ນ້ຳມັນເຕັມຖັງນີ້ກໍບໍ່ແມ່ນງ່າຍເລີຍທຸກຄົນເນາະ. ເງິນຊຸມື້ນີ້ ຂອງກິນຂອງຢາກນີ້ກໍໂຄດແພງພີ່ນ້ອງ. ໂອ້ຍ ເມື່ອຍໆເນາະຊຸມື້ນີ້ ນີ້ເນາະ. ໂອ້ ລາວປະກອບລຽບຮ້ອຍແລ້ວ ມີແຕ່ຖ້າຕັ້ງຊື່ໆເນາະ ມື້ວັນຈັນເນາະ. ພໍດີໄດ້ພໍ້ສາວຕີເນາະ ລາວມາແຕ່ຕັກນ້ຳກິນເນາະ. ພາລາວມາເບິ່ງເຮືອນພໍ່ຕາ ໄປເບິ່ງເຮືອນພໍ່ຕາ. ຍັງບໍ່ແລ້ວ ຍັງບໍ່ແລ້ວຢູ່ເນາະ. ນີ້ເນາະ ສາວຕີກໍມາເບິ່ງເຮືອນພໍ່ຕານຳເນາະທຸກຄົນເນາະ. ນີ້ເນາະ ຖາມພໍ່ຕາດູ ໄປຖາມລາວດູວ່າລາວດີໃຈບໍ່ໄດ້ເຮືອນໃໝ່. ລາວບໍ່ດີໃຈແລ້ວ ໂອ້ ລາວບໍ່ດີໃຈດອກ ລາວບໍ່ດີໃຈດອກເນາະ. ແມ່ນ ເປັນໃດບັດນີ້ ງາມບໍ່ເຮືອນລາວ? ງາມເລີຍ ງາມບໍ່? ຍັງບໍ່ທັນແລ້ວແຕ່ວ່າງາມ. ຍັງບໍ່ທັນແລ້ວຄືຮູ້ວ່າເຮືອນງາມແລ້ວບັດນີ້? ເອົ້າ ເພິ່ນກໍເປັນຊ່າງຢູ່ເດ້. ເອີ ພໍ່ຕາເປັນຊ່າງເນາະ. ຖາມພໍ່ຕາດູ ບໍ່ມີຊ່າງບໍ່? ເອົ້າ ເພິ່ນກໍເປັນຊ່າງລະດັບໜຶ່ງແລ້ວເດ້. ພໍ່ຕານີ້ເປັນຊ່າງລະດັບໜຶ່ງເນາະ. ແມ່ນ ລາວເຮັດເອງເນາະ. ນີ້ລາວເຮັດເອງພີ່ນ້ອງເນາະ. ສາວຕີມາແຕ່ໃສ? ມາຕັກນ້ຳກິນ ມາແຕ່ຕັກນ້ຳກິນເນາະທຸກຄົນ. ນີ້ເນາະ ນີ້ນ້ຳກິນ ເພາະວ່າໝ່ອງຕັກນ້ຳກິນແມ່ນຢູ່ພຸ້ນເນາະ. ແມ່ນ ຢູ່ໃນໝູ່ບ້ານນີ້ລະເນາະ. ນ້ຳນີ້ຕ້ອງຟ້າວໄປຕັກເນາະ ຖ້າມາຕອນແລງໆກໍບໍ່ມີນ້ຳກິນເນາະ. ແມ່ນ ເຂົາຍາດກັນຕັກ ຍາດເຂົາອາບນ້ຳເດ້. ອໍ ມື້ນີ້ເຈົ້າກໍເລີຍມາແວ່ເບິ່ງເຮືອນສາວຕານຳບ່າວໄທບ້ານນອກ ເອີຍ ເຮືອນພໍ່ຕາ ເຮືອນພໍ່ຕາ ກັບບ່າວໄທບ້ານນອກເນາະ. ແມ່ນ ອໍ ເປັນໃດ ເຈົ້າໄດ້ເຮືອນແລ້ວບໍ່? ຍັງ ຍັງບໍ່ໄດ້. ເຈົ້າໄດ້ມື້ໃດຊິຕັ້ງເຮືອນນະ? ໂອ້ ພຸ້ນແຫຼະ ຊັ້ນນະ ປີຍັງ? ໂອ້ໂຫ ປີໜ້າກໍຍັງບໍ່ໄດ້ເນາະ. ບໍ່ໄດ້ ຖ້າບໍ່ຖືກເລກເນາະ. ແມ່ນ ບໍ່ໄດ້ເງິນເທື່ອ. ນີ້ເນາະ ອ້າວ ສາວຕີກະມາຍິນດີນຳ ມາເບິ່ງເຮືອນພໍ່ຕາເນາະ. ແມ່ນ ດີໃຈນຳລາວ ດີໃຈນຳລາວເນາະ. ແມ່ນ ລາວປານຖືກເລກ 400 ລ້ານເນາະ. ໂອ້ ກວ່າແຫຼະ ກວ່າອີກເນາະ. ແມ່ນ ໂອ້ ເງິນ 400 ລ້ານຊຸມື້ນີ້ເຮັດເຮືອນຢ້ານບໍ່ພໍຊ້ຳເນາະ. ບໍ່ພໍແຫຼະ. ບໍ່ພໍຊ້ຳພີ່ນ້ອງ ສາວຕີເວົ້າເນາະ. ນີ້ ສາວຕີກໍມີເງິນຢູ່ໃນທະນາຄານປະມານ 2 ຕື້ເນາະ 3 ຕື້ນີ້ແຫຼະ ແຕ່ວ່າລາວຍັງບໍ່ເຮັດເຮືອນເນາະ. ແມ່ນ ຢາກຢູ່ເຮືອນເກົ່າໆຊື່ໆ. ລາວມັກເຮືອນແບບໄມ້ແປ້ນໄມ້ເຮຍເກົ່າໆຈັ່ງຊັ້ນແຫຼະ ບໍ່ມັກເຮືອນໃຫຍ່ເນາະ. ຈັກໜ້ອຍກໍຊິນອນໃນຕາລາງແຫຼະ. ເຜີໆລາວຊິຂຸດນອນໃນຂີ້ດິນ. ບໍ່ມີເງິນເທື່ອ. ນີ້ທຸກຄົນເນາະ. ເອົາ ໂອເຄ ເຈົ້າໜັກແຫຼະ. ແມ່ນ ລາວຊິເມືອກ່ອນ ລາວກັບກ່ອນ ເພາະວ່າເຮືອນຢູ່ພຸ້ນເນາະພີ່ນ້ອງເນາະ. ອໍ ພໍ່ຕາເມື່ອຍຄັກເນາະ ພໍ່ຕາເນາະ. ໂອ້ ນ້ຳກອກນ້ຳກິນກໍບໍ່ມີເລີຍບໍ່? ບໍ່ມີເລີຍ. ເອີ ພຸ້ນ ນ້ຳກິນຢູ່ເຮືອນ ນ້ຳກອກນ້ຳແຂງກໍບໍ່ມີເນາະ. ດຽວເບິ່ງພີ່ນ້ອງ ມື້ອື່ນມື້ຮືກ່ອນເນາະ. ຄັນມື້ຮອດອັນມື້ທີ່ເພິ່ນຕັ້ງເຮືອນແລ້ວ ເຮົາຈະໄປຊື້ກະຕິກນ້ຳແຂງໃຫ້ເພິ່ນເນາະ ໃຫ້ເພິ່ນໄດ້ໃສ່ນ້ຳແຂງ ເພາະວ່າອາກາດຮ້ອນນີ້ຕ້ອງກິນນ້ຳແຂງນ້ຳເຢັນນັ້ນແຫຼະພີ່ນ້ອງ. ຖ້າບໍ່ມີນ້ຳກ້ອນນີ້ກໍບໍ່ໄຫວແລ້ວພໍ່ຕາເນາະ. ວ່າແຕ່ມື້ປຸກເຮືອນນະ ພໍ່ຕາເອີ້ນພີ່ນ້ອງເນາະ ມາປຸກຊ່ວຍເນາະ. ໂດຍ ເອີ້ນພີ່ນ້ອງຫັ້ນແຫຼະ. ພີ່ນ້ອງໃນບ້ານນີ້ເຂົ້າມາຊ່ອຍຢູ່ເນາະ ຕັ້ງເຮືອນເນາະ. ຊ່ອຍ ເຂົ້າຊ່ອຍ ຊ່ອຍຕັ້ງຊ່ອຍມຸງໃຫ້ເນາະ. ອໍ ແຕ່ວ່າອັນອື່ນນີ້ພໍ່ຕາເຮັດເອງ ທັງລຸ່ມອີ່ຫຍັງກະ ພວກໄມ້ແປ້ນ. ເຮັດເອງ. ໂດຍ ເພິ່ນກະມາຮ້ອງຂໍນຳຍາດຕິພີ່ນ້ອງໃນໝູ່ບ້ານໄດ້ເນາະ. ວ່າແຕ່ມື້ເຮົາຕັ້ງເຮືອນ ເຮົາຊິກິນຫຍັງພໍ່ຕາ? ກິນ ຊື້ຫຍັງມາກິນ? ກິນປາຫັ້ນແຫຼະ. ຊື້ປາມາກິນເນາະ. ໂດຍ. ຊື້ປາມາກິນ ປາເດັ່ນນັ້ນແຫຼະ. ປະມານຈັກແສນຈັ່ງພໍກິນ? ເອົາປະມານລ້ານນີ້ແຫຼະ. ປະມານລ້ານໜຶ່ງເນາະ. ໂດຍ. ລ້ານໜຶ່ງນີ້ພໍກິນຂອງກິນເນາະ. ພໍ ປະມານລ້ານໜຶ່ງພີ່ນ້ອງເນາະ ຂອງກິນພໍເນາະ ເຮົາຊິໄດ້ຊື້ເນາະ. ໂດຍ ດຽວບ່າວໄທບ້ານນອກກໍຊິມາບອກຜູ້ໃຫຍ່ເພິ່ນຕື່ມວ່າ ເຮົາໄດ້ຊື້ຂອງກິນຂອງຢາກມາລ້ຽງອັນພີ່ນ້ອງທີ່ມາຊ່ອຍຕັ້ງເສົາເຮືອນເນາະ. ໂດຍ. ມື້ນັ້ນພີ່ນ້ອງ ນີ້ປະມານ 6 ໂມງເຊົ້າເນາະ ເພິ່ນຈະຕັ້ງໄວ້. ເຈົ້າເລືອກເດືອນເລືອກວັນງາມແລ້ວບໍ່ທີ່ຈະຕັ້ງນະ? ງາມແລ້ວ. ງາມແລ້ວເນາະ ວັນຈັນເນາະ. ວັນຈັນວັນທີ 13. ອໍ ຖ້າກາຍວັນຈັນນີ້ບໍ່ງາມແລ້ວ. ບໍ່ງາມ. ອໍ ບໍ່ງາມແລ້ວເນາະ. ນີ້ແຫຼະພີ່ນ້ອງ ບ້ານເຮົານະ ຖ້າເກີດວ່າຕັ້ງເຮືອນບໍ່ເນາະ ຫຼືວ່າປູກຜັກອີ່ຫຍັງຕ່າງໆເນາະ ທີ່ກ່ຽວກັບພືດ ກ່ຽວກັບເຮົາເຮັດຫັ້ນນະ ເຮົາຕ້ອງຫາເລືອກວັນເນາະພີ່ນ້ອງ ເລືອກວັນເລືອກເດືອນໃຫ້ມັນງາມໆເນາະ. ອັນນີ້ກໍເປັນເລື່ອງຮີດຄອງ ເຂົາກໍຖືກັນມາຕັ້ງແຕ່ຜູ້ເຖົ້າຜູ້ແກ່ ເພິ່ນວ່າຈັ່ງຊີ້ເນາະ. ເພິ່ນເວົ້າເທົ່ານັ້ນ ເດືອນນັ້ນງາມ ເດືອນນີ້ງາມ ເຂົາແຕ່ງລູກແຕ່ງເມຍກໍຄືກັນເນາະ. ຄືກັນ. ຕ້ອງຫາອັນເດືອນງາມໆ ຈຶ່ງເອົາຈຶ່ງແຕ່ງພີ່ນ້ອງເນາະ. ຖ້າຕະປູນີ້ກໍຕ້ອງໄດ້ຊື້ຕື່ມເນາະ ຕະປູບໍ່ພໍແນ່ນອນ. ຕະປູນີ້ລະດັບແກັດພຸ້ນເນາະ ຊື້ເນາະ ສອງສາມແກັດພຸ້ນເນາະ ປະມານນັ້ນທຸກຄົນ. ແຕ່ວ່າຕິຢ່າງໜຶ່ງເນາະ ເຮືອນພໍ່ຕານີ້ພີ່ນ້ອງເນາະ ເພາະວ່ານີ້ມີສາຍໄຟແລ່ນກາງນີ້ເນາະ ໂອ້ຍ ກໍເລີຍວ່າເພິ່ນນະຕ້ອງຂຸດຕີນເສົາຫຼຸດລົງເນາະ ຈັ່ງໄດ້ເນາະ. ຄັນຊັ້ນກະອັນຊິຕິດນີ້ພີ່ນ້ອງ ບໍ່ຮູ້ວ່າມັນຊິຕິດຫຼືບໍ່ເນາະ ມື້ເຮົາຕັ້ງກໍໄດ້ພີ່ນ້ອງເນາະ ເພາະວ່າຍັງມີຫຼັງຄາອີກໄດ໋ພີ່ນ້ອງເນາະ. ຖ້າມັນຕິດ ພໍ່ຕາກໍຈຳເປັນຕ້ອງໄດ້ຕັດເສົາເນາະ ຕັດເສົາໃຫ້ມັນສັ້ນລົງ. ບາດນີ້ຈຳເປັນເນາະພີ່ນ້ອງ ເພາະວ່າດິນຂອງລາວມັນບໍ່ມີແລ້ວ ດິນບ່ອນອື່ນເນາະ ມີແຕ່ບ່ອນດຽວນີ້ແຫຼະ ກໍເລີຍຈຳເປັນຕ້ອງໄດ້ຕັ້ງເຮືອນໝ່ອງດຽວນີ້ເນາະ. ໂຕ ພີ່ນ້ອງ ມື້ອື່ນມື້ຮືເດີ ເພິ່ນວ່າແລ້ວ ມື້ອື່ນມື້ຮືເນາະ. ເຈົ້າແທກລຽບຮ້ອຍແລ້ວບໍ່ນີ້ບໍ່ພໍ່ຕາ? ລຽບຮ້ອຍແລ້ວ. ໃສ່ນ້ຳທ່ຽງແທກຂ້າງແນ່ເນາະ. ນ້ຳທ່ຽງກໍຈະເປັນອັນໂຕໂຢນ້ອຍໆຫັ້ນລະພີ່ນ້ອງ ເພິ່ນໃສ່ນ້ຳເນາະ ປະມານນັ້ນແຫຼະທຸກຄົນ. ນີ້ ຄົບທຸກຢ່າງແລ້ວເນາະ. ພໍ່ຕາທຳງານບັດນີ້ ຂ້ອຍກະບໍ່ລົບກວນເພິ່ນແລ້ວເນາະ ລາວກະເມື່ອຍແລ້ວທຸກຄົນເນາະ. ບ່າວໄທບ້ານນອກກະຊິໄດ້ປິດຄລິບ ຫຼືວ່າຈົບຄລິບເນາະ. ສຳລັບອັນຮອດມື້ຕັ້ງແລ້ວກະ ບ່າວໄທບ້ານນອກກະຊິມາຫາພໍ່ຕາໃໝ່ເນາະ ມື້ຕັ້ງເນາະ ມື້ຕັ້ງເຮືອນເພິ່ນກະຊິມາບອກພີ່ນ້ອງ ແລ້ວບ່າວໄທບ້ານນອກຊິຖ່າຍຄລິບໃຫ້ເບິ່ງເນາະ. ນີ້ຊື້ຕີນເສົາໜ່ວຍລະ 170,000 ເນາະ ດຽວນີ້ເນາະ. ໂດຍ 170,000 ແຫຼະ ມັນແພງແລ້ວ. ແພງແລ້ວຕີນເສົາໜ່ວຍລະ 170,000 ພີ່ນ້ອງເນາະ. ໄປຖາມຢູ່ບ້ານດົງມື້ນັ້ນໜ່ວຍລະ 120,000 ມາຖາມມື້ນີ້ ມາຊື້ຢູ່ເຊໂປນໜ່ວຍລະ 170,000 ໂອ້ ແພງຂຶ້ນອີກ ເມື່ອຍເລີຍແບບນີ້ເນາະທຸກຄົນເນາະ. ຊຸມື້ນີ້ເລີ່ມແພງຂຶ້ນແລ້ວ ແພງຂຶ້ນທຸກຢ່າງກໍໄດ້ ເຂົ້າກິນກໍຄືກັນເນາະ ຈາກ 50 ໂລ 600,000 ດຽວນີ້ 800,000 800,000 ອີກ ເນາະ. ໂດຍ. ຖ້າເຂົ້າຫ້າຫົກແສນກໍມີຢູ່ ແຕ່ວ່າຫາກເຂົ້າບໍ່ງາມເນາະ ບໍ່ງາມ ເຂົ້າແບບຈັກຈັ່ງໃດພີ່ນ້ອງ ບໍ່ເປັນຕາກິນນັ້ນລະເນາະ. ຖ້າເຂົ້າງາມໆກໍເຈັດແປດແສນພຸ້ນລະເນາະ ຊຸມື້ນີ້. ພໍ່ຕາກໍຍັງບໍ່ເຂົ້າ ຊື້ມາແລ້ວຫຼືຍັງ? ຊື້ແລ້ວ. ຍັງເນາະ? ຍັງ. ຍັງບໍ່ໝົດເທື່ອເນາະ? ຍັງບໍ່ໝົດເທື່ອເນາະ. ໂອເຄທຸກຄົນ ຍັງບໍ່ໝົດເທື່ອ. ເອົາ ຈັ່ງຊັ້ນເດີ ຂ້ອຍບໍ່ລົບກວນເຈົ້າແລ້ວ ເຈົ້າຊິເຮັດວຽກເນາະ. ເອົາ ດຽວມື້ຕັ້ງເຮົາຈັ່ງມາພໍ້ກັນໃໝ່ເນາະ. ໂອເຄທຸກຄົນ ຫຼັງຈາກເພິ່ນຂຸດເສົາແລ້ວ ບ່າວໄທບ້ານນອກກໍຊິມາຫາເພິ່ນອີກເນາະ. ເອົາ ໂອເຄ ເທົ່ານັ້ນເນາະ ກັບກ່ອນ. ເອົາ ທຸກຄົນ ຂອບໃຈພໍ່ແມ່ພີ່ນ້ອງທຸກຄົນທີ່ມາຮັບຊົມເນາະ. ດຽວເຈີກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ກະ ບ່າວໄທບ້ານນອກກະ ດີໃຈນຳພໍ່ຕາທີ່ໄດ້ເຮືອນຫຼັງໃໝ່ທຸກຄົນ. ຈັກໜ້ອຍເພິ່ນກໍໄດ້ຂຶ້ນເຮືອນຫຼັງໃໝ່ແລ້ວພີ່ນ້ອງເອີຍເນາະ. ບ່າວໄທບ້ານນອກກໍດີໃຈນຳ. ສຳລັບບ່າວໄທບ້ານນອກກໍຍັງບໍ່ໄດ້ເນາະທຸກຄົນ ຍັງຢູ່ເຮືອນຫຼັງເກົ່າຫັ້ນແຫຼະເນາະ. ແຕ່ວ່າເພິ່ນນະ ຜູ້ໃຫຍ່ເພິ່ນລຸໂຕນສົງສານ ເຮັດໃຫ້ເພິ່ນກ່ອນເນາະ ຂ້ອຍກໍດີໃຈນຳເພິ່ນເນາະ. ປານຖືກເລກໄດ໋ພໍ່ຕາຊຸມື້ນີ້. ເອົາ ທຸກຄົນ ຂອບໃຈຫຼາຍໆ.